ລະຈະປ້ຳບ່ອນໃດລະ? ຂ້ອຍກໍປ້ຳບ່ອນນີ້ນີ້ຕິ ນີ້ໆ ບ່ອນນີ້ ນີ້ໆ ຂ້ອຍປ້ຳບ່ອນນີ້ນີ້. ອ້າວ ຈ້ອຍ ເຈົ້າເປັນບ້າບໍ? ປ້ຳຫົວໃຈໃຜຊິປ້ຳຢູ່ຫັ້ນ? ປ້ຳຢູ່ຫັ້ນກໍມີແຕ່ຂີ້ທີ່ສັດອອກຫັ້ນແຫຼ້ວ. ຫ່າຄົນເອີຍ ຈະເປັນສາດເນາະ ເຮັດດີບໍ່ໄດ້ດີ. ອ້າວ ຈັ່ງໃດເຮີ້ຍ? ຈະຈົ່ມໃຫ້ຜູ້ໃດ? ເວົ້າໃຫ້ຜູ້ໃດ? ໂອ້ຍ ດຽວນີ້ນີ້ ເຂົາຮ້າຍຂ້ອຍ ເຂົາເວົ້າໃຫ້ຂ້ອຍ ວ່າຂ້ອຍຊິຂ້າຄົນມື້ກີ້ນີ້ຢູ່ນອກຫັ້ນ. ອ້າວ ຄືວ່າຈັ່ງຊັ້ນ? ຂ້ອຍກໍບໍ່ເຂົ້າໃຈຄືກັນ ແທນທີ່ຫັ້ນ ຂ້ອຍນີ້ຊິໄປຊ່ວຍຊີວິດເຂົາໄດ໋ມື້ກີ້ນີ້ໄດ໋. ເລື່ອງມັນເປັນຈັ່ງໃດ? ເລົ່າສູ່ຂ້ອຍຟັງດີໆດູເຮີ້ຍ. ໂອ້ຍ ຂ້ອຍຂີ່ລົດວ່າຊິເຂົ້າມາເຮືອນ ຮອດໜ້າທາງຫັ້ນ ພໍດີພໍ້ແມ່ໃຫຍ່ອັນໜຶ່ງຫັ້ນ ລາວເປັນລົມ ເຂົ້າໄປກວດເບິ່ງຫັ້ນ ລາວເບິດສະຕິແລ້ວ ຂ້ອຍກໍເລີຍປ້ຳຫົວໃຈໃຫ້ລາວ ປ້ຳໄປປ້ຳມາ ຂີ້ລາວພັດສັດອອກ ບາດນີ້ຂີ້ແຕກອອກ ຍ່ຽວແຕກອອກ ພວກນັ້ນມານຳຫຼັງມາເຫັນ ກໍມາຮ້າຍຂ້ອຍວ່າຂ້ອຍຊິຕີຊິຂ້າລາວ ທັງໆທີ່ຂ້ອຍປ້ຳຫົວໃຈໃຫ້ລາວຫັ້ນນະ. ປ້ຳຫົວໃຈຈັ່ງໃດ ສ່ຳວ່າຂີ້ຊິສັດອອກ? ຈະປ້ຳບ່ອນໃດເຮີ້ຍ? ຂ້ອຍກໍປ້ຳບ່ອນຜູ້ອື່ນເຂົາປ້ຳຫັ້ນແຫຼ້ວ ຂ້ອຍກໍເຄີຍເບິ່ງມາຢູ່ໃນຢູທູບຫັ້ນ. ລະຈະປ້ຳບ່ອນໃດລະ? ຂ້ອຍກໍປ້ຳບ່ອນນີ້ນີ້ຕິ ນີ້ໆ ບ່ອນນີ້ ນີ້ໆ ຂ້ອຍປ້ຳບ່ອນນີ້ນີ້. ອ້າວ ຈ້ອຍ ເຈົ້າເປັນບ້າບໍ? ປ້ຳຫົວໃຈໃຜຊິປ້ຳຢູ່ຫັ້ນ? ປ້ຳຢູ່ຫັ້ນກໍມີແຕ່ຂີ້ທີ່ສັດອອກຫັ້ນແຫຼ້ວ. ແຕ່ວ່າຂ້ອຍກໍເຮັດຕາມສູດໃດ໋ ຂ້ອຍເບິ່ງໃນຢູທູບຫັ້ນ ເຂົາກໍບອກໃຫ້ປ້ຳແນວນັ້ນໃດ໋. ບ້າຕິ ເຈົ້າເຮັດບໍ່ຖືກ ໃນຢູທູບຫັ້ນເຂົາວ່າຈັ່ງໃດ? ໃນຫັ້ນນັ້ນເຂົາບອກເນາະ ເຂົາວ່າ ຄັນເຮົາຊິປ້ຳຫົວໃຈໃຫ້ເຮົາແບ່ງເຄິ່ງຈັ່ງຊີ້ເນາະ ແລ້ວກໍໃຫ້ຜ່າມາຈັ່ງຊີ້ ລະຫວ່າງລາວນົມ ຫຼືວ່າຫົວນົມ ຕ່ຳໆຫົວນົມມາໜ້ອຍໜຶ່ງ ແລ້ວກໍມາຈັ່ງຊີ້ ແລ້ວກາງໆ ແລ້ວກໍໃຫ້ປ້ຳ ປ້ຳ ປ້ຳນະ. ເຂົາເນັ້ນວ່າຮາວນົມນະ ເຂົາວ່າແຖວຮາວນົມຫັ້ນນະ. ເຂົາບອກໃຫ້ປ້ຳຢູ່ແຖວຮາວນົມ ເຈົ້າໄປປ້ຳຫຍັງຢູ່ທ້ອງ? ຊິບໍ່ໃຫ້ຂ້ອຍປ້ຳແຖວນີ້ຈັ່ງໃດ? ຂອງແມ່ໃຫຍ່ນັ້ນຫັ້ນ ນົມລາວຍານມາຮອດນີ້ເນາະ ນົມລາວຍານຮອດພີ້ ຂ້ອຍກະແທກລະຫວ່າງຫົວນົມ ຫຼືວ່າຮາວນົມລາວຫັ້ນເນາະ ຂ້ອຍກະແທກມາຈັ່ງຊີ້ ມັນກະຕົກຢູ່ແຖວນີ້ ຂ້ອຍກະປ້ຳແຖວນີ້ນີ້ ມັນກະຖືກເລີຍເດ້ ຂ້ອຍກະເຮັດຕາມເຂົາບອກໝົດ ວ່າໃຫ້ແທກເອົາແຖວຮາວນົມຫັ້ນ. ໂອ້ຍ ເຖົ້າຜີບ້າ ຜູ້ໃດເຂົາຊິແທກແນວນັ້ນ? ສົມພໍລາວຂີ້ລາວສັດຫັ້ນແຫຼະ ແມ່ໃຫຍ່ນັ້ນຫັ້ນ. ສະແດງວ່າສູດທີ່ເຂົາບອກຫັ້ນ ມັນໃຊ້ໄດ້ແຕ່ກັບຜູ້ໜຸ່ມຜູ້ສາວເນາະ ຜູ້ເຖົ້າມັນໃຊ້ບໍ່ໄດ້ເນາະ. ຜູ້ໜຸ່ມຜູ້ສາວນົມຢູ່ນີ້ນີ້ ມັນແທກມາມັນກໍຊິຖືກເນາະ ແຕ່ວ່າຜູ້ເຖົ້າທີ່ນົມມັນຍານມາຮອດພີ້ ມັນແທກຕາມນົມຜູ້ເຖົ້ານີ້ ມັນບໍ່ໄດ້ເນາະ ຂີ້ສັດເນາະເຮີ້ຍເນາະ. ມາເອົາແຕ່ເສີມຢູ່ຫັ້ນເດີ ໄຂມັນຫັ້ນລົດແດ່ ລະວັງພະຍາດຖາມຫາ. ຫູ ຂະໜາດເນາະ ໄປເຮັດສັນຍະກຳມາເດ້ຫັ້ນເນາະ. ໄປໜ້ອຍໜຶ່ງລູກ ໄປກັບໝູ່. ໄປເຮັດສັນຍະກຳມາຢູ່ຮ້ານໃດ? ໂອ້ຍ ຢູ່ຮ້ານທາງເຂົ້າເຮືອນເຮົານີ້ແຫຼະ ຈັ່ງວ່າຈົນອີ່ມຈົນແໜ້ນໝົດເລີຍ. ເສີມໄຂມັນໜ້າທ້ອງຂະໜາດເນາະ ຄືຊິອີ່ມເປັນອີ່ມເນາະ. ເລື່ອງອີ່ມບໍ່ໃຫ້ເວົ້າລູກ ເຫັນບໍ່ ສວດອອກສວດອອກຢູ່ ມີແຕ່ໄຂມັນ ກິນແຕ່ແນວມັນໆ ຈັ່ງວ່າເສີມໄຂມັນຂະໜາດນະ ດຽວນີ້ໃຫຍ່ເປັນໃຫຍ່ເລີຍດຽວນີ້ນີ້. ມາເອົາແຕ່ເສີມຢູ່ຫັ້ນເດີ ໄຂມັນຫັ້ນລົດແດ່ ລະວັງພະຍາດຖາມຫາ. ໂອ້ຍ ໃສ່ພໍລົດຈັ່ງໃດລູກເອີຍ ຊ້ຳພໍຊິໄດ້ໃຫຍ່ສ່ຳນີ້ ໜາສ່ຳນີ້ ລູກວ່າມັນໝົດໄປເທົ່າໃດລະເງິນຫັ້ນ ເງິນຄຳກຳແກ້ວຫັ້ນ ບຳລຸງຊ້ຳຊິໄດ້ໃຫຍ່ສ່ຳນີ້ນີ້ ໃສ່ພໍລົດ ຈ້າງພໍ່ກໍບໍ່ລົດລູກເອີຍ. ໂອ້ ພໍ່ຄິດແນວນັ້ນບໍ? ເອີ ຊ້ຳພໍຊິໄດ້ສວດໆໃຫຍ່ໆສ່ຳນີ້ ມັນບໍ່ແມ່ນທຳມະດາ ໃສ່ພໍລົດ ພໍ່ບໍ່ລົດ. ຄັນຊັ້ນກໍຕຸ້ຍຕໍ່ໄປສາພໍ່ຫັ້ນ. ເອີ ຊິຫຼັບຈັ່ງໃດໄດ້ ແມ່ບໍ່ຈັກຄ້າງບໍ່ຈັກຮ້ອງ ຄັນຊິລຸກມາຫ້າມ ລູກກໍຢ້ານພໍ່ຮ້າຍ ກໍເລີຍປ່ອຍໃຫ້ພໍ່ສັ່ງສອນແມ່ຊະ ຄືຊິບໍ່ເຖິງຕາຍດອກ. ໂອ້ຍ ຊິແມ່ນຫຼາຍອີ່ຫຼີ. ໂອ້ ຊ້ຳຊິແລ້ວ ຈົນເມື່ອຍຈົນມືດໝົດ. ເຮີ້ຍ ຂ້ອຍຫຼົກຫຍ້າແລ້ວເດ້. ເອີ ຫຼົກແລ້ວລະຊິເຮັດຈັ່ງໃດ? ກໍໄປຫາໜຶ້ງເຂົ້າຊັກເຄື່ອງແຕ່ງຢູ່ແຕ່ງກິນຕິ. ໂອເຄເຮີ້ຍ. ອີ່ຫຍັງກໍມີແຕ່ໃຫ້ບອກ ມັກແຕ່ໃຫ້ຮ້າຍ. ແມ່ ເປັນຫຍັງແມ່ຈັ່ງມັກຮ້າຍໃຫ້ພໍ່? ຕ້ອງປາບໄວ້ເດ້ລູກ ຖ້າຊັ້ນພໍ່ຊິໄດ້ໃຈ. ແມ່ນີ້ຈັ່ງແມ່ນຕາຍບໍ່ຫຼາບເນາະ. ອ້າວ ສ່ຳມາວ່າແນວນັ້ນ ຊິຕາຍບໍ່ຫຼາບອີ່ສັງ? ແມ່ບໍ່ຢ້ານພໍ່ບໍດຽວນີ້? ໂອ້ຍ ແມ່ນບໍ່ຊິຢ້ານພໍ່? ມີແຕ່ພໍ່ຫັ້ນຕິຊິຢ້ານແມ່. ໂອ້ຍ ຈະແມ່ນຕາຍບໍ່ຫຼາບເນາະ ລູກຮູ້ເບິດແລ້ວນະວ່າແມ່ຢ້ານພໍ່. ລູກໄປຮູ້ມາແຕ່ໃສວ່າແມ່ຢ້ານພໍ່? ຮູ້ຫັ້ນແຫຼະ ພໍ່ຕີແມ່ທຸກຄືນ ແມ່ຄິດວ່າລູກບໍ່ຮູ້ຊັ້ນບໍ? ເວົ້າໄປ ພໍ່ຫັ້ນບໍ່ຊິກ້າຕີແມ່ ມີແຕ່ແມ່ນີ້ຊິຕີພໍ່. ຈະແມ່ນເວົ້າໃຫຍ່ເນາະ ສົມພໍມື້ຄືນນີ້ຊິບໍ່ຖືກພໍ່ຕີ. ໂອ້ຍ ເວົ້າໄປ ລູກກໍໄດ້. ຊິມາເວົ້າໄປອີ່ສັງ ລູກໄດ້ຍິນເບິດແຫຼະ ແມ່ຫັ້ນບໍ່ຈັກຂ້າງບໍ່ຈັກຫໍ້ ໃຈຊິຂາດແລ້ວ ໃຈຊິຂາດແລ້ວ ອີ່ຕົນຂ້ອຍແນ່ ຄິດວ່າລູກບໍ່ໄດ້ຍິນຊັ້ນບໍ? ອ້າວ ຕອນນັ້ນບໍ່ແມ່ນລູກຫຼັບແລ້ວບໍ? ຊິຫຼັບຈັ່ງໃດໄດ້ ແມ່ບໍ່ຈັກຂ້າງບໍ່ຈັກຫໍ້ ຄັນຊິລຸກມາຫ້າມ ລູກກໍຢ້ານພໍ່ຮ້າຍ ກໍເລີຍປ່ອຍໃຫ້ພໍ່ສັ່ງສອນແມ່ຊະ ຄືຊິບໍ່ເຖິງຕາຍດອກ. ແມ່ນຕິ ແມ່ຢ້ານພໍ່ ແຕ່ວ່າເທື່ອໜ້າຫັ້ນ ລູກນອນແຕ່ຫົວຄ່ຳເດີ.